ໜຶ່ງຮາກຖານ ສອງໜ່ວຍພັກ ຈັດພິທີຮັບສະມາຊິກພັກສຳຮອງສົມບູນໃໝ່. ວັນທີ 13 ສິງຫາ ປີ 2026 ທີ່ຜ່ານມານີ້, ຄະນະພັກຮາກຖານສຶກສາທິການ ແລະ ກິລາເມືອງ ຮ່ວມກັບສອງໜ່ວຍພັກ ຄື ໜ່ວຍພັກ ຮສສ ແລະ ໜ່ວຍພັກອຸດສາຫະກຳການຄ້າ ໄດ້ຈັດພິທີຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງສອງສະຫາຍ, ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຈຳນວນ 12 ສະຫາຍ. ພິທີຈັດຂຶ້ນຢູ່ທີ່ສະໂມສອນຫ້ອງການສຶກສາທິການ ແລະ ກິລາເມືອງປະທຸມພອນ, ໂດຍມີສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງປະທຸມພອນ ໃຫ້ກຽດເປັນປະທານ, ພ້ອມດ້ວຍສະຫາຍ ນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ສະຫາຍ ສີກັນດາ ຄຳພິໄລ ຮັກສາການຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ໄກອຳພອນ ຄຳສິງສະຫວັດ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາສະຫາຍຄະນະພັກຮາກຖານ, ເລຂາໜ່ວຍພັກ, ຄະນະໜ່ວຍພັກ, ສະມາຊິກພັກ ແລະ ແຂກທີ່ຖືກເຊີນ, ຕະຫຼອດຮອດບັນດາສະຫາຍສະມາຊິກພັກສຳຮອງສົມບູນໃໝ່ເຂົ້າຮ່ວມ. ໃນພິທີ, ສະຫາຍ ສີກັນດາ ຄຳພິໄລ ຮັກສາການຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ຕາມມະຕິຕົກລົງດັ່ງກ່າວ, ມີມະຫາຊົນກ້າວໜ້າໄດ້ຮັບການອະນຸມັດເຂົ້າເປັນສະມາຊິກພັກສຳຮອງຈຳນວນສອງສະຫາຍ, ໃນນັ້ນສັງກັດຢູ່ໜ່ວຍພັກ ຮສສ ແລະ ໜ່ວຍພັກອຸດສາຫະກຳການຄ້າ. ພ້ອມນີ້ຍັງມີສະມາຊິກພັກສຳຮອງໄດ້ຮັບການເລື່ອນຂຶ້ນເປັນສະມາຊິກພັກສົມບູນຈຳນວນ 12 ສະຫາຍ, ຍິງເກົ້າສະຫາຍ, ສັງກັດຄະນະພັກຮາກຖານສຶກສາທິການ ແລະ ກິລາເມືອງ. ພາຍຫຼັງການປະກາດມະຕິຕົກລົງ ກໍໄດ້ມີພິທີມອບຂໍ້ຕົກລົງໃຫ້ແກ່ສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນໃໝ່ຢ່າງເປັນທາງການ. ໃນໂອກາດນີ້, ສະຫາຍ ສົມຈິດ ແພງສະຫວັດ ໄດ້ໃຫ້ກຽດໂອ້ລົມ ໂດຍໄດ້ຍ້ອງຍໍ ແລະ ຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບເປັນສະມາຊິກພັກສຳຮອງ ແລະ ສົມບູນໃໝ່, ພ້ອມທັງຮຽກຮ້ອງໃຫ້ສະມາຊິກພັກທຸກສະຫາຍ ເອົາໃຈໃສ່ຮັກສາລະບຽບວິໄນ, ປະຕິບັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້ຢ່າງມີຄວາມຮັບຜິດຊອບ, ພັດທະນາ, ມີຫົວຄິດປະດິດສ້າງ, ເປັນແບບຢ່າງທີ່ດີໃນການເຮັດວຽກງານ ແລະ ຮ່ວມກັນສ້າງຄວາມສາມັກຄີພາຍໃນ. ທີ່ມາຮ່ວມໃນພິທີຮັບມະຫາຊົນກ້າວ